ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດສຳມະນາການນຳໃຊ້ປັນຍາປະດິດ ຫຼື AI ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ. ການສຳມະນາການນຳໃຊ້ປັນຍາປະດິດ ຫຼື AI ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໄດ້ຈັດຂຶ້ນໃນວັນທີ 29 ກັນຍາ 2025 ທີ່ກະຊວງອຸດສາຫະກຳ ແລະ ການຄ້າ ໂດຍການເປັນປະທານຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ມີຜູ້ຕາງໜ້າບໍລິສັດເອເຊຍລົງທຶນພັດທະນາ ແລະ ກໍ່ສ້າງຈຳກັດ, ບໍລິສັດ XM ເທັກໂນເວເຕີ, ບໍລິສັດ ອາໂລ ເທັກໂນໂລຈີ ຈຳກັດ, ສະມາຄົມ ICT ແລະ ດິຈິຕອນລາວ, ມີສຳມະນາກອນຈາກພະແນກການວິຊາການຂອງບັນດາກົມ, ຫ້ອງການ ແລະ ສະຖາບັນອ້ອມຂ້າງກະຊວງອຸດສາຫະກຳ ແລະ ການຄ້າ ແລະ ຈາກບັນດາບໍລິສັດເອກະຊົນເຂົ້າຮ່ວມ. ທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ໄດ້ກ່າວວ່າ ການສຳມະນາກ່ຽວກັບການນຳໃຊ້ປັນຍາປະດິດ ຫຼື AI ໃນຄັ້ງນີ້ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າຄັ້ງທີ 6. ສຳມະນາກອນໄດ້ຮຽນຮູ້ກ່ຽວກັບຄວາມໝາຍ, ຄວາມສຳຄັນ ແລະ ການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ແລະ ເພື່ອເປັນການແລກປ່ຽນປະສົບການການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການດຳເນີນທຸລະກິດຕົວຈິງ ສອດຄ່ອງກັບວິໄສທັດປີ 2021 ຫາ 2040, ຍຸດທະສາດປີ 2021 ຫາ 2030 ແລະ ແຜນພັດທະນາເສດຖະກິດດິຈິຕອນປີ 2021 ຫາ 2025, ແຜນພັດທະນາເສດຖະກິດສັງຄົມປີ 2021 ຫາ 2025 ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າປີ 2021 ຫາ 2025. ພ້ອມນີ້ທັງເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຫັນເປັນທັນສະໄໝ ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ມີຄວາມສະດວກ, ຊັດເຈນ, ປະຢັດເວລາ ແລະ ມີປະສິດທິພາບ, ປະສິດທິຜົນ. ການສຳມະນາໃນຄັ້ງນີ້ໄດ້ມີວິທະຍາກອນຜູ້ຊ່ຽວຊານຈາກບັນດາບໍລິສັດຊັ້ນນຳດ້ານເຕັກໂນໂລຊີຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາແລກປ່ຽນປະສົບການໃນການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການປະຕິບັດວຽກງານຕົວຈິງໃຫ້ມີປະສິດທິພາບ ແລະ ປະສິດທິຜົນ.